ອາເມລິກາໂນ ເອສເປຣສໂຊ ຄາປູຊິໂນ ລາເຕ້. ໂຊນນີ້ໝາກໄມ້ຕາມລະດູການ. ຕະຫຼາດເມືອງເລົ່າງາມເປັນແບບນີ້ເນາະ. ເກັບຕັງແລ້ວ 60,000 ກີບທຸກຄົນ. ພໍດີໄດ້ນ້ຳມັນຢູ່ 2 ລິດປາຍເນາະ. ລິດໜຶ່ງ 22,300 ກີບພໍດີ. ໂອ້ ອຸນຫະພູມຮ້ອນແຮງນີ້ ຮ້ອນແຮງ. ຄັນເປັນເງິນໄທກໍ 90 ບາດ 90 ບາດໄທ. ໂດລາກໍປະມານ 3 ໂດລາ 3 ໂດລາ 2 ໂດລາປາຍ 2.7 2.8 ໂດລາ. ເດີນທາງຕໍ່ນີ້. ໂອ້ ໂຊຮູມຂາຍລົດຊູຊູກິ ໄອຊູຊູ. ບັນຍາກາດຕົວເມືອງປາກເຊໃນຍາມກາງເວັນ. ໂອ້ ທະນາຄານອິນໂດໄຊນາເດ້. ຍັງບໍ່ໄດ້ເຊັກເບິ່ງອຸນຫະພູມ ບໍ່ຮູ້ວ່າຢູ່ທີ່ປະມານເທົ່າໃດຕອນນີ້. ໜ້າຈະປະມານບໍ່ເກີນ 38 ເຖິງ 41 ດອກ ປະມານນັ້ນລະ 41 ຫຼື 42 ປະມານນີ້. ຮູ້ສຶກວ່າຮ້ອນແຮງ ແຕ່ຍັງໄຄໆ ແຕ່ມີລົມແດ່ໜ້ອຍໜຶ່ງ. ໄຄແຕ່ລົດບໍ່ຫຼາຍປານໃດຊ່ວງນີ້. ບໍລິເວນແຖວນີ້ຄືຈຸດໂຮງແຮມຫຼາຍທີ່ສຸດ. ສ່ວນຫຼາຍນັກທ່ອງທ່ຽວຈະມາພັກຢູ່. ສ່ວນຕົວນີ້ກໍເປັນພະລາຊະວັງຂອງເຈົ້າບຸນອູ້ມໃນສະໄໝເກົ່າເນາະ ຫຼືວ່າຄະລືຫາດຂອງເຈົ້າບຸນອູ້ມສະໄໝເກົ່າ. ແຕ່ວ່າຕອນນີ້ກາຍເປັນໂຮງແຮມຂອງລັດຖະບານ. ເຮົາຈະໄປແວະກິນກາເຟກ່ອນທຸກຄົນເອີຍ. ແວະດື່ມເຄື່ອງດື່ມຢູ່ຮ້ານ ຮ້ານຫຍັງ ຈັກຮ້ານເຄື່ອງດື່ມ ຊື່ຫຍັງລະ ລືມແລ້ວ. ດຽວໄປຮອດຈະຮູ້ຈັກ. ລັດເຄີຍໄປກິນເທື່ອໜຶ່ງແລ້ວກະ ໂອເຄຢູ່ ລົດຊາດເຂັ້ມຂຸ້ນດີຢູ່. ແກ້ງ່ວງນອນ. ເປີດເພງຫຍັງເດ້ ກະທຶກຢູ່ເວີຍ. ໂອ້ ໄຟແດງ ເອົາ ຂຽວພໍດີບາດນີ້. ກຳລັງຈັບຂຽວພໍດີ. ໂອ້ ແຖວນີ້ລົດຢາກຫຼາຍເນາະ ແຖວນີ້ເນາະ. ຈຸດບໍລິການເຊົ່າລົດໃຫຍ່ ລົດຈັກ ຫຼືວ່າລົດຍົນ ແຖວນີ້ລະທຸກຄົນເອີຍ. ທ່ຽວນີ້ມັກມາເຊົ່າຢູ່ແຖວນີ້ລະ ແຖວວັງກາຍມາເມື່ອກີ້ນີ້ ລົດມໍໄຊ ລົດຍົນ ລົດກະບະ ລົດເກັງ ເຊົ່າແຖວນີ້ລະ. ອັນນີ້ຂົວແມ່ນ້ຳເຊໂດນ ຫຼືວ່າສະພານຂ້າມແມ່ນ້ຳເຊ. ຫຼັງຈາກວ່າເຝົ້າອ້າຍຂອງບ່າວລັດນອນໂຮງໝໍ ຜ່າຕັດໄສ້ຕິ່ງແຕກ ນີ້ຈະພາທຸກຄົນ ພີ່ນ້ອງທຸກຄົນ ເລາະເບິ່ງບັນຍາກາດພາຍໃນຕົວເມືອງອີກ ຜ່ອນຄາຍຄວາມຄຽດຕຶງໃນສະໝອງ ພີ່ນ້ອງເອີຍ. ແລ້ວເຈີໂງ່ກັບໜ້ອຍໜຶ່ງ ລົດຫຼາຍໆ. ສາຍພູບາຈຽງ ສາຍພູທີ່ແນມເຫັນນະ ສາຍພູທີ່ໃຫຍ່ ໄປຫາກິນກາເຟກ່ອນ ແກ້ງ່ວງນອນ. ແຖວນີ້ກໍເປັນອີກໜຶ່ງຈຸດທີ່ວ່າມີຄົນຕ່າງປະເທດ ຫຼືວ່າຝຣັ່ງມັກມາພັກ ບັນດານັກທ່ອງທ່ຽວມັກມາພັກ ບ່ອນເຊັກອິນ ເຊົ່າລົດຈັກ ລົດມໍເຕີໄຊ ລົດກະບະ ລົດຍົນ ລົດເກັງ. ແລ້ວກໍມີຕະຫຼາດໂອທັອບນຳເດ້ ນີ້ຢູ່ທາງຂວາມືຂອງບ່າວລັດເລີຍ ຕະຫຼາດໂອທັອບ. ຕູ້ ATM ຫຍັງກໍຫຼາຍແທ້ນີ້ ທະນາຄານແຖວໆນີ້ກໍມີຫຼາຍ ຢ່າງເຊັ່ນວ່າທະນາຄານ JDB ພັດທະນາລາວ ທະນາຄານການຄ້າ ພົງສະຫວັນ. ໂຮງແຮມກໍຫຼາຍໆເລີຍແຖວນີ້ນະ. ຄ່າບໍລິການໂຮງແຮມຈະຢູ່ຕໍ່ໜຶ່ງຄົນຕໍ່ 150,000 ກີບ ຂຶ້ນໄປຈົນເຖິງ 400,000 ກີບ ຕໍ່ຄືນ ຕໍ່ຄົນ. ຢູ່ໃສເດ້ຮ້ານກາເຟບັດນີ້? ໂອ້ ຈຳໄດ້ແລ້ວ ຮ້ານກາເຟລົດແດງ ຮ້ານກາເຟລົດແດງຢູ່ໃສບາດນີ້? ຮ້ານກາເຟລົດແດງ ຖາມເຂົາເຈົ້າເບິ່ງກ່ອນ. ເຫັນຄົນເນາະ ຊິຖາມກໍໄດ້. ເປັນອາເມຊອນ ອາເມຊອນນີ້ມີຢູ່ນີ້ ແຕ່ວ່າຮ້ານກາເຟລົດແດງມັນຢູ່ໃສບາດນີ້ເນາະ? ຄືຊິແມ່ນໂຕນີ້ ໜ້າຈະແມ່ນໂຕນີ້ລະ ນີ້ລະ. ອາເມລິກາໂນ່ ເອສເປຣໂຊ ຄາປູຊິໂນ ລາເຕ້ ມອກຄາ ໂກໂກ້ ນົມສົດ ຊານົມ ຊາຂຽວ ຊາໝາກນາວ ອີຕາລຽນໂຊດາ ກາເຟນົມ ຮ້ານລົດແດງ. ໂອ້ ຕົວມີຫຍັງນີ້ ປືນບໍ່ນີ້? ປືນໃຫຍ່. ເຄື່ອງຫຍັງນີ້ ເປົ່າລົມບໍ່? ເປົ່າລົມ. ເປົ່າຕົວນີ້ ເປົ່າໃບໄມ້ແຫ້ງ. ເປົ່າໃບໄມ້ແຫ້ງ. ໂອ້ຍ ຂອບໃຈ. ເທົ່າໃດນີ້? 27 ພັນ. 27,000. ໂອ້ ດຽວມາຈ່າຍເງິນ. ໂອ້ ຜູ້ສາວຕຳຫຼວດງາມແທ້. ນັ່ງຢູ່ພີ້ກ່ອນ. ເຢັນໆ. ຊຸ່ມຄໍ. ບັນຍາກາດດີຢູ່. ດອກຄູນບານງາມເລີຍ. ນີ້ຄືໂຮງໝໍແຂວງຈຳປາສັກ ໂຮງໝໍໃຫຍ່ແລ້ວນີ້ ຫຼືວ່າຢ່າງໜຶ່ງກໍໂຮງໝໍເມືອງ ໂຮງໝໍນະຄອນປາກເຊ ກໍວ່າແມ່ນ ທຸກຄົນເອີຍ. ອ້າຍຂອງບາລາກໍນອນຢູ່ນີ້ແຫຼະ ນອນເຈັບຢູ່ເທິງແຫຼະ ຊັ້ນສອງ. ແດດແຮງໆ ຕອນນີ້ອຸນຫະພູມຢູ່ທີ່ 34 35 ອົງສາ ແຕ່ວ່າຊ່ວງ 2 ໂມງຈັກໜ້ອຍນີ້ ອຸນຫະພູມຈະຢູ່ທີ່ 41 ອົງສາເຊລຊຽສເນາະ ຄວາມຮ້ອນ. ກິນຕົວນີ້ກ່ອນ ເຢັນຄັກເລີຍຕົວນີ້ກ່ອນ 27,000 ກີບ ເປັນເງິນບາດໄທກະ 42 ບາດໄທ. ຖ້າເປັນໂດລາສະຫະລັດກະຈະຢູ່ໃນ 1.2 ໂດລາສະຫະລັດ. ສະບາຍດີນະຄອນປາກເຊ. ວິ່ງຕົງໄປນີ້ຄືຂົວຂ້າມນ້ຳເຊໂດນເນາະ. ອັນນີ້ຄືລົດໜັກໄປທາງນີ້ ສ່ວນລົດເບົາຈະໄປທາງນີ້ ຂົວຂ້າມນ້ຳເຊໂດນຄືກັນ. ຕອນນີ້ບາລາດຢູ່ທີ່ວົງວຽນເນາະ ວົງວຽນຮູບວັດພູ ວັດພູຈຳປາສັກຈຳລອງເດີທຸກຄົນເດີ ຢູ່ໃຈກາງຂອງວົງວຽນນະ. ນີ້ລົດກຳລັງຫຼາຍໆເລີຍຕອນນີ້ນະ ວຸດໆ ເຂົາກຳລັງເລີກລາເລີກການ. ຕອນນີ້ບາລາດຢູ່ທີ່ເມືອງເລົ່າງາມເດີທຸກຄົນເດີ ເມືອງເລົ່າງາມ ແຂວງສາລະວັນ ພາກໃຕ້ຂອງປະເທດລາວທຸກຄົນ. ຕອນນີ້ມາພັກຢູ່ບ້ານພັກແຫ່ງໜຶ່ງເນາະ ຢູ່ໃຈກາງຂອງເມືອງເລົ່າງາມແຫຼະ. ຄ່າບ້ານພັກກະ 200,000 ກີບ ເປັນບາດໄທກະ 312 ບາດ 9 ໂດລາສະຫະລັດທຸກຄົນ. ຖືວ່າເປັນຫ້ອງແອຂ້າງໃນໄດ໋ ຫ້ອງແອປັບອາກາດເຢັນໆ ນອນຫຼັບສະບາຍເນາະຄືນນີ້. ເຮົາຈະເດີນທາງກັນຕໍ່ເນາະ ວ່າຈະໄປແວະເບິ່ງບັນຍາກາດຢູ່. ໂອ້ ຖືວ່າບໍ່ແດດປານໃດດອກວັນນີ້ເນາະ. ຝົນຕົກປະມານ 4 ໂມງແຫຼະ ປະມານ 3-4 ໂມງເຊົ້າ ບໍ່ແຮງປານໃດ ແຕ່ວ່າເຮັດໃຫ້ອາກາດເຢັນຊຸ່ມຊ່ຳດີຢູ່ເດ້. ລົດເຮົາຈອດຢູ່ລຸ່ມນີ້ທຸກຄົນເອີຍ. ເອົາບໍ່ແຫ້ງກໍແຫ້ງເຕີບຢູ່ໄດ໋ ມັນກໍໄດ້ ທາງຢູ່ເປັນຂີ້ຕົມເບິດແຖວຕາມຂອບທາງເລີຍເນາະ. ບັນຍາກາດຕົວເມືອງເລົ່າງາມ ແຂວງສາລະວັນ ລາວໃຕ້ ໃນຕອນເຊົ້າ. ປ້າ ລົດຫຼາຍເຕັມເລີຍເນາະ. 10 ຄ່ຳເຂົາຄືຂາຍໝາກເບັງວະ. ອໍ ໝາກໄມ້ ໝາກໄມ້ຫຼາຍໆ. ໂອ້ ປຽກເບິດເນາະ. ຝົນຕົກ ວ່າລາວວ່າບໍ່ແຫ້ງປານໃດ ແຫ້ງເຕີບແລ້ວ ນ້ຳເຕັມເບິດທີ່ບາດນີ້. ຕະຫຼາດເມືອງເລົ່າງາມ. ປ້າ ໝາກພ້າວ ພ້າວກອງເຕັມເລີຍ. ດຽວຂີ່ລົດເຂົ້າໄປເລາະເບິ່ງຕະຫຼາດ. ໝາກຕານ ໝາກຕານນີ້ຄືຊິແມ່ນມາແຕ່ເມືອງໄຊພູທອງ. ອໍ ຕານເນາະ ໝາກຕານແຂວງສາລະວັນ. ຕະຫຼາດເມືອງເລົ່າງາມເປັນແບບນີ້ເນາະ. ໂອ້ ຂີ້ຕົມ ຝົນຕົກແຮງຄັກແນ່ ສະເພາະຈັ່ງນອນຫຼັບດີ ເຮັດໃຫ້ອາກາດເຢັນຊຸ່ມຊ່ຳເດ້. ໂອ້ ຊິເບິ່ງ ຄືຊິແມ່ນເປັນຕະຫຼາດຫາກະສ້າງໃໝ່ນະ ຕະຫຼາດນີ້ ທັນໄດ້ເທພື້ນຊ່ຳນີ້ ມີແຕ່ຜັກໝາກໄມ້ຫຼາຍເນາະ. ລະດູການນີ້ກໍລະດູການໝາກໄມ້. ອໍ ໂອ້ ເປັນຂີ້ຕົມເລີຍແຖວນີ້. ຂາຍຫຍັງນີ້? ປ້າ ໜໍ່ໄມ້ເນາະ. ໂອ້ ເຫັດ ເຫັດຂາວ ເຫັດໄລ່. ອໍ ໂຕ ສາວຂາຍປາ. ສ່ວນຫຼາຍອາຫານທະເລ ແລ້ວກະອາຫານມາແຕ່ເມືອງປາກເຊ ນັ້ນກໍຄືປາແມ່ນ້ຳຂອງ. ບ່ອນນີ້ຄືຊິແມ່ນບ່ອນຝາກລົດຈັກຕິບໍ? ອໍ ໂທ້ ອໍ ໂທ້ ແຖວນີ້ອັນຕະລາຍຂະໜາດເລີຍ ມີແຕ່ຂີ້ຕົມ. ໂອ້ ປາເນາະ ປາປາກເຊ. ເຫັດ. ໝາກໃຫຍ່ເລີຍ. ຫອຍນ້ຳຫຍັງນີ້? ຫອຍນ້ຳເຊັດ. ຫອຍນ້ຳເຊັດເນາະ. ແມ່ນ. ສາວສາລະວັນ. ໂຊນນີ້ໝາກໄມ້ຕາມລະດູການ ຜົນລະໄມ້ຕາມລະດູການ. ຕົງໄປນີ້ໄດ້ອອກເຊ ເມືອງປາກເຊເລີຍເດ້. ກ່ອນຈະເຖິງປາກເຊຕ້ອງຜ່ານເມືອງບາຈຽງ ກາຍບາຈຽງໄປແລ້ວຈຶ່ງຮອດປາກເຊ. ສ່ວນເຮົາຈະໄປທາງນີ້ ເຮົາຈະໄປນີ້ມຸ່ງໜ້າເຂົ້າສູ່ຕົວເມືອງສາລະວັນ. ໂອ້ ລົດຫຼາຍໆ. ດຽວຊິໄປຫາເລາະຊື້ເຂົ້າກ່ອນ. ເອົາໄປກິນຕາມທາງ ຊື້ເຂົ້າເອົາໄປກິນຕາມທາງ. ໂອ້ ຂາຍຫຍັງເດ້ນີ້? ຂາຍຂະໜົມ. ລ່ນລົດໄວອີ່ຫຼີເດ້ແຖວນີ້, ຜູ້ໃດກໍແລ່ນໄວຂະໜາດເລີຍ. ໂອ້ ໂອ້ ໂຕ ຍອມຮັບລົດແຕ່ລະຄັນບໍ່ມີຄ່ອຍນະ. ເດີນທາງມາເມື່ອຄືນນີ້ ໂອ້ຍ ທຸກຄົນເອີຍ ຫອມ ຫອມເນາະ, ກິ່ນຫອມດອກໄມ້ປ່າ ແລ້ວກໍຫອມດອກຈຳປາທີ່ເຂົາປູກຕາມແຄມທາງ. ວິດຈາກຕົວເມືອງປາກເຊມາຢູ່ແຖວໆເຂດບໍລິເວນເມືອງບາຈຽງແທ້ນະ, ຫອມດອກໄມ້ປ່ານະ ຕະຫຼອດເສັ້ນທາງການເດີນທາງເລີຍ. ລະຫວ່າງເມືອງບາຈຽງຫາເມືອງເລົ່າງາມນີ້ ຫອມດອກໄມ້ປ່າຂະໜາດເລີຍ. ດອກໄມ້ປ່າ ແລ້ວກໍດອກຈຳປາ ດອກມະລິ ຫອມຄັກເລີຍເດ້. ເຮັດຫຍັງ ຮ້ານອາຫານເນາະ ເປັນກະທ່ອມ ເປັນກະທ່ອມຢູ່. ມັນເລີ່ມເປັນພູເປັນຄອຍແລ້ວໄດ໋ນີ້, ເລີ່ມຂຶ້ນຄອຍແລ້ວ. ມາເຂດນີ້ຈະເປັນເມືອງພູດອຍແລ້ວ.